ໆຄົນເນາະ ຫຼາຍຄົນວ່າ ຢາກມາໃຊ້ຊີວິດແບບນີ້ເນາະ ຢາກມາໃຊ້ຊີວິດແບບນີ້ນະ ແຕ່ວ່າບໍ່ກ້າມາ ຍ້ອນວ່າເຮົາຕິດກັບດັກຂອງລະບົບ ຫຼືວ່າຫຼາຍໆຢ່າງ ຫຼືວ່າ ເພາະວ່າພາລະໜ້າທີ່ຂອງແຕ່ລະຄົນມັນບໍ່ຄືກັນເດ້ເນາະ. ບາງຄົນກໍຍັງມີໜີ້ມີສິນເບາະ ຢ່າງນີ້ຫັ້ນນະ ກໍເລີຍວ່າອອກມາບໍ່ໄດ້ ຕັດສິນໃຈບໍ່ໄດ້ເນາະ. ທີ່ຈິງຖ້າວ່າເຮົາມັກແທ້ໆນະ ຖ້າວ່າເຮົາມັກອັນໃດອັນໜຶ່ງແທ້ໆນະ ພະຍາຍາມເລີຍເນາະ ພະຍາຍາມເຮັດ ແບບວ່າລົງມືທັນທີເລີຍ ບໍ່ຕ້ອງຖ້າວ່າ ລໍຖ້າໃຫ້ກະສຽນເນາະ ລໍຖ້າໃຫ້ຮອດຊ່ວງອາຍຸ 40 50 ປີກ່ອນ ບໍ່ຕ້ອງຖ້າທຸກຄົນເລີຍເນາະ. ຖ້າວ່າເຮົາຖ້ານີ້ ເວລາມັນບໍ່ໄດ້ຖ້າເດ້ ຢ້ານເຮົາຊິບໍ່ຢູ່ຮອດມື້ນັ້ນນະ. ຄົນເຮົານີ້ຮູ້ມື້ເກີດ ແຕ່ວ່າບໍ່ຮູ້ມື້ຕາຍ ພີ່ນ້ອງເອີຍ. ດຽວຊິປາຍມື້ໃດບໍ່ຮູ້ເນາະ. ຕອນມີຊີວິດຢູ່ ຄິດຢາກເຮັດຫຍັງ ຄິດຢາກສ້າງຫຍັງນີ້ ເຕັມທີ່ໂລດ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄືຊ່ວງນີ້ຢ່າງທີ່ຮູ້ຫັ້ນແຫຼະ ຫຼາຍໆຄົນກໍຮູ້ເນາະວ່າຊ່ວງນີ້ລູກສາວເພິ່ນເຈັບເນາະ ໄດ້ນອນໂຮງໝໍ ກໍເລີຍວ່າບໍ່ຄ່ອຍມີເວລາໄດ້ຖ່າຍຄລິບໃຫ້ FC ໄດ້ຮັບໄດ້ຊົມກັນນະ ກໍເລີຍຍາດເວລາມາ ພໍດີມັນໄດ້ມາສວນ ຄືປົກກະຕິຕ້ອງໄດ້ມາສວນ ມື້ນີ້ປະໃຫ້ອາມ່າເພິ່ນໄປເຝົ້າສາວຄູ ແລ້ວກະຍາດເວລາມາເນາະ ຄັນບໍ່ມາບໍ່ໄດ້ ພວກນີ້ເຮົາຕ້ອງລ້ຽງນ້ອງງົວນ້ອງຄວາຍ ລ້ຽງປາແມ່ນຫຍັງນະ ກໍເລີຍວ່າຕ້ອງໄດ້ມາເນາະ ໄດ້ມາ ບໍ່ມີເວລາໄປຖ່າຍຄລິບ ກໍເລີຍຖ່າຍບັນຍາກາດແບບຢູ່ສວນ ຢູ່ບ້ານສວນໃຫ້ທຸກຄົນໄດ້ຮັບໄດ້ຊົມນຳກັນເນາະ. ນີ້ແຫຼະຊີວິດເນາະ ແຕ່ລະມື້ປະມານນີ້ ຄືເຮົາລ້ຽງງົວລ້ຽງຄວາຍແມ່ນຫຍັງໄວ້ ລ້ຽງປາແມ່ນຫຍັງໄວ້ ແລ້ວກະບໍ່ມາກໍບໍ່ໄດ້ທຸກຄົນ. ແລະອີກຢ່າງຊ່ວງນີ້ ນົກຍາງ ນົກກະຍາງ ມັນຊິມາກິນປານະ ຄັນບໍ່ມີຄົນເຝົ້ານີ້ ໂອ້ ມັນຊິໝົດບໍ່ແທ້ໆ ພີ່ນ້ອງເອີຍ. ຕ້ອງໄດ້ມາເຝົ້າເນາະ. ເອີຍ ມານີ້ ມານີ້ ຄືຖ້າໃຜຕິດຕາມເຮົາຕັ້ງແຕ່ປີກາຍ ປີກ່ອນ ຫຼືວ່າຕັ້ງແຕ່ຊ່ວງແລກໆເນາະ ນີ້ດິນຕອນນີ້ເຮົາສ້າງມາຕອນນີ້ເນາະ ໄດ້ ໄອ້ ໜີກ່ອນ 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 ຊິເວົ້າ ໄອ້ ອອກ ຄືສ້າງດິນຕອນນີ້ເນາະ ເຮົາຊື້ມາຊ່ວງເດືອນ 12 ປີ 2022 ເນາະ. ຕອນນີ້ກໍ ໄອ້ຢາ ໄອ້ສັດເອີຍ ຕອນນີ້ກໍໄດ້ປີປາຍແລ້ວເນາະ ສິ່ງທີ່ເຮົາພະຍາຍາມສ້າງມາ ຕອນນີ້ໄດ້ໜອງປາ ໄດ້ຕູບ ແລ້ວກໍຕົ້ນໄມ້ເຮົາປູກໄປຫຼາຍ ແລ້ວກໍຍັງວາງແຜນວ່າປີໜ້າເນາະ ປີໜ້າເຮົາຊິຖາງຕົວນີ້ອອກ ແລ້ວກໍຊິປູກພວກຕົ້ນໄມ້ ຕົ້ນໄມ້ຢືນຕົ້ນ ຕົ້ນໄມ້ທີ່ກິນຊ່ວງອັນຕອນເຖົ້າຫັ້ນນະ. ຕອນນີ້ ນະຕອນນີ້ 30 ປີເນາະ ແລ້ວກໍອີກ 30 ປີຂ້າງໜ້າເນາະ ພໍດີ 60 ປີເນາະ ຖ້າວ່າເຮົາຍັງຢູ່ຮອດຫັ້ນນະ ເຮົາກໍສາມາດເອົາສິ່ງທີ່ເຮົາປູກໄວ້ນີ້ແຫຼະ ບໍ່ວ່າຈະເປັນໄມ້ພະຍຸງເບາະ ໄມ້ສັກທອງເບາະ ໄມ້ວິດ ໄມ້ຫຍັງເບາະ ປູກໄວ້ເນາະ ອັນໃດທີ່ແບບວ່າເປັນຕົ້ນໄມ້ບຳນານອະນາຄົດນະ ປູກໄວ້ ປູກໄວ້ແລ້ວກະ ດຽວຮອດມື້ນັ້ນເນາະ ຖ້າວ່າເຮົາຍັງມີຊີວິດຢູ່ກະຊິໄດ້ກິນມັນເນາະ ບໍ່ຕ້ອງເພິ່ງພາລູກຫຼານ ເຮົາບໍ່ໄດ້ຫວັງ ບໍ່ໄດ້ຫວັງວ່າແບບວ່າ ດຽວເຖົ້າມາແລ້ວຊິໃຫ້ລູກມາລ້ຽງຫັ້ນນະ ບໍ່ຫວັງເລີຍ. ແຕ່ວ່າເຮົາເຮັດໜ້າທີ່ພໍ່ແມ່ໃຫ້ກົ້ມໃຫ້ລ່ອນ ແລ້ວກະເຮົາກໍໃຊ້ຊີວິດຂອງເຮົາໄປຊິວໆແບບນີ້ແຫຼະ. ຄືຫຼາຍຄົນເນາະ ຫຼາຍຄົນວ່າ ຢາກມາໃຊ້ຊີວິດແບບນີ້ ຢາກມາໃຊ້ຊີວິດແບບນີ້ນະ ແຕ່ວ່າບໍ່ກ້າມາ ຍ້ອນວ່າເຮົາຕິດກັບດັກຂອງລະບົບ ຫຼືວ່າຫຼາຍໆຢ່າງ ຫຼືວ່າ ເພາະວ່າພາລະໜ້າທີ່ຂອງແຕ່ລະຄົນມັນບໍ່ຄືກັນເດ້ເນາະ. ບາງຄົນກໍຍັງມີໜີ້ມີສິນເບາະ ຢ່າງນີ້ນະ ກໍເລີຍວ່າອອກມາບໍ່ໄດ້ ຕັດສິນໃຈບໍ່ໄດ້ເນາະ. ທີ່ຈິງຖ້າວ່າເຮົາມັກແທ້ໆນະ ຖ້າວ່າເຮົາມັກອັນໃດອັນໜຶ່ງແທ້ໆນະ ພະຍາຍາມເລີຍເນາະ ພະຍາຍາມເຮັດ ແບບວ່າລົງມືທັນທີເລີຍ ບໍ່ຕ້ອງຖ້າວ່າ ລໍຖ້າໃຫ້ກະສຽນເນາະ ລໍຖ້າໃຫ້ຮອດຊ່ວງອາຍຸ 40 50 ປີກ່ອນ ບໍ່ຕ້ອງຖ້າທຸກຄົນເລີຍເນາະ. ຖ້າວ່າເຮົາຖ້ານີ້ ເວລາມັນບໍ່ໄດ້ຖ້າເດ້ ຢ້ານເຮົາຊິບໍ່ຢູ່ຮອດມື້ນັ້ນນະ. ຄົນເຮົານີ້ຮູ້ມື້ເກີດ ແຕ່ວ່າບໍ່ຮູ້ມື້ຕາຍ ພີ່ນ້ອງເອີຍ. ດຽວຊິປາຍມື້ໃດບໍ່ຮູ້ນະ. ຕອນມີຊີວິດຢູ່ ຄິດຈະເຮັດຫຍັງ ຄິດຈະສ້າງຫຍັງ ເຕັມທີ່ໂລດ. ຕອນນີ້ຕົ້ນໄມ້ທີ່ເຮົາປູກໄປເນາະ ຈະເປັນ ສ່ວນຫຼາຍເຮົາປູກແຖວໆນີ້ຈະເປັນ ຜົນລະໄມ້ກິນໝາກນະ ປະສົມປະສານໄປໝົດ. ບໍ່ແນ່ໃຈວ່າປູກໄປປະມານເທົ່າໃດ ແຕ່ວ່າໜ້າຈະຮອດປະມານ 40 ຊະນິດພຸ້ນແຫຼະເນາະ. ໄປ ໃຫ້ນ້ອງເອົາກ່ອນ ປະມານ 40 ຊະນິດພຸ້ນແຫຼະພີ່ນ້ອງ. ຈະເປັນໝາກພ້າວນ້ຳຫອມບໍ, ໝາກຄຸດບໍ, ໝາກໝັ້ນບໍ, ໝາກໄຂ່ໄຕ້ຫວັນບໍ, ກ້ວຍບໍ, ໝາກຮຸ່ງ ມະລະກໍ ໝາກຫຸ່ງຫັ້ນແຫຼະ, ໝາກສີດາກິມຈູບໍ, ໝາກສີດາທັບທິມບໍ, ເງາະໂຮງຮຽນບໍ, ໝາກມ່ວງບໍ, ແລ້ວກໍຊົມພູ ແລ້ວກະອະງຸ່ນບຣາຊິວ ໄປ ອະງຸ່ນບຣາຊິວ ແລ້ວກະມີຫຍັງອີກວະ? ໂອ້ ມີຫຼາຍຊະນິດເນາະ ເຮົາປູກໄປນະ. ໄປ ນັບບໍ່ລ່ອນນະ ປະມານ 40 ຊະນິດນີ້ແຫຼະ ເຮົາປູກໄປ. ຕອນນີ້ສະເພາະທີ່ເປັນທົ່ງພຽງນີ້ປະມານ ຮອດຢູ່ກັບປະມານເຮັກຕາໜຶ່ງເນາະ ປະມານ 5-6 ໄຮ່ນີ້ແຫຼະ ທີ່ປູກໄປ. ພໍດີຄົບຮອບ 1 ປີ ໃນອີກ 3-4 ປີຂ້າງໜ້າ ເຮົາກໍພະຍາຍາມຮັກສາ ພະຍາຍາມບົວລະບັດຮັກສາສິ່ງທີ່ເຮົາສ້າງມາ ສິ່ງທີ່ເຮົາຫາມາເນາະ. ໃນອີກ 4-5 ປີຂ້າງໜ້າ ຖ້າບໍ່ມີຫຍັງເກີດຂຶ້ນ ກໍໜ້າຈະເຫັນດອກເຫັນຜົນແລ້ວ. ນີ້ ພວກນີ້ກໍດຽວອີກ 2-3 ປີຂ້າງໜ້າກໍອອກລູກອອກຫຼານແລ້ວ. ອົດໄປກ່ອນຊ່ວງນີ້ນະ. ທີ່ຈິງນີ້ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດ ແຕ່ວ່າສຳລັບບ້ານຂ້ອຍ ສຳລັບຢູ່ລາວນະ ມັນດີກວ່າເຮົາຊິໄປເຮັດວຽກຢູ່ລະບົບ ເຮັດວຽກເປັນກິນເງິນເດືອນ ເປັນພະນັກງານຢູ່ນອກເດ້. ເພາະວ່າຕອນນີ້ເງິນກີບກໍອ່ອນຄ່າແຮງພີ່ນ້ອງເອີຍ. ເງິນກີບ ໂອ້ຍ ຖ້າທຽບກັບເງິນບາດນີ້ໜັກໜ່ວງເນາະ. ຈາກທີ່ປີກາຍປີກ່ອນນີ້ເຮົາເຄີຍໃຊ້ 1 ບາດຕໍ່ ໃຊ່ 1 ບາດຕໍ່ 30 ກີບນະ. ຕອນນີ້ໂອ້ໂຫ ເທົ່າໃດ 1 ບາດຕໍ່ 300 ນະ. ຕອນນີ້ໂອ້ໂຫ 1 ບາດຕໍ່ 600 ແລ້ວ. 1,000 ບາດກໍຈະໄດ້ຢູ່ 600,000 ກີບ. ສຳລັບມັນດີຕໍ່ຄົນໄທ FC ຄົນໄທ ຖ້າຜູ້ໃດຢາກມາທ່ຽວຊ່ວງນີ້ພໍດີຄັກເລີຍ. ກໍໄປແຕກເງິນ ໄປແຕກເງິນ 1,000-2,000 ນີ້ຊິໄດ້ຈັບເງິນລ້ານເດ້. ຢູ່ພີ້ເຂົາແຈກເງິນລ້ານ ບໍ່ວ່າເປັນເງິນໝື່ນເງິນພັນ ລ້ານກີບ. ມັນຢູ່ພີ້ຄ່ອນຂ້າງເຟີ້ ກໍເລີຍວ່າ ໂອ້ ໜັກໜ່ວງເນາະ. ດີແຫຼະ ຢູ່ແບບນີ້ມັນຈະດີກວ່າ ຈະດີກວ່າເນາະ. ແຕ່ວ່າບໍ່ໝາຍຄວາມວ່າຊິໃຫ້ທຸກຄົນມາຢູ່ແບບນີ້ເດ້ເນາະ. ຄືລອງຖາມສຽງຫົວໃຈຕົວເອງດີທີ່ສຸດ ຄົນເຮົານີ້ ວ່າເຮົາມັກແມ່ນຫຍັງຫັ້ນນະ. ມັກອັນໃດກໍໄປເຮັດອັນນັ້ນ ບໍ່ຕ້ອງໄປຮຽນແບບໃຜເນາະ. ຄືຂ້ອຍມັກເຮັດສວນເຮັດໄຮ່ນີ້ ກໍມາຢູ່ແບບນີ້ ເຮັດໄຮ່ເຮັດສວນ ລ້ຽງປາ ລ້ຽງງົວ ລ້ຽງຄວາຍນີ້ແຫຼະ. ແຕ່ລະມື້ກໍພໍໄດ້ແຍງມັນ ເຫັນສິ່ງທີ່ເຮົາສ້າງໄວ້ ມັນກໍ ໂອ້ ມີຄວາມສຸກ. ພໍດີຝົນມາ ຝົນຝອຍໆ ບໍ່ໄດ້ຝົນມາປະມານ 2 ອາທິດແລ້ວ. ຊ່ວງນີ້ພໍດີຊາວບ້ານກໍພໍດີກຳລັງກ່ຽວເຂົ້າຢູ່ ກ່ຽວເຂົ້າ ຕີເຂົ້າເນາະ. ຝົນຕົກນີ້ລຳບາກພີ່ນ້ອງເອີຍ. ຖ້າບໍ່ໄດ້ເຮັດ ມີແຕ່ເຮົາຊື້ກິນ ເຮົາເຮັດຢ່າງອື່ນ ເຮັດສວນ ເຮັດແມ່ນຫຍັງນີ້. ຊ່ວງນີ້ບໍ່ມີລາຍໄດ້ແມ່ນຫຍັງເລີຍ ມີແຕ່ວ່າເຮົາສ້າງໄວ້ ສ້າງໄວ້ອີກ 3-4 ປີຂ້າງໜ້າພຸ້ນແຫຼະ ຈຶ່ງເຫັນດອກເຫັນຜົນ. ແຕ່ວ່າຕອນນີ້ກໍອົດໄປກ່ອນ ທຸ່ມເທ ທຸ່ມເທສຸດຕົວ ເພື່ອຫວັງວ່າວັນໜຶ່ງຂ້າງໜ້ານະ ເຮົາຊິສະບາຍ ຖ້າວ່າສິ່ງທີ່ເຮົາສ້າງມາມັນຮອດ. ຕອນນີ້ກໍອົດໄປກ່ອນພີ່ນ້ອງ. ນີ້ແຫຼະບັນຍາກາດ ຊິເຂົ້າໄປຖ່າຍຄລິບບ່ອນນີ້ບ່ອນນັ້ນກໍບໍ່ມີຕາກ້ອງເລີຍ. ຕາກ້ອງກໍຊ່ວງນີ້ກໍຄາຮຽນ ແລ້ວກໍລູກສາວກໍເຈັບເດ້ ມາຄົນດຽວເນາະ ຍາກ ກໍເລີຍມາຕັ້ງກ້ອງແລ້ວຖ່າຍບັນຍາກາດວິວບ້ານສວນໃຫ້ທຸກຄົນໄດ້ຮັບໄດ້ຊົມກັນ. ໂອ້ ມີອັນເບຍເຢັນໆເນາະ ສັກແກ້ວມາຈິບນີ້ຄັກຢູ່. ຊ່ວງນີ້ຢ່າງທີ່ບອກໄປ ຝົນ ແລ້ວກໍ ໂອ້ ບັນຍາກາດໂຄດດີ. ເລີ່ມເຂົ້າໜ້າໜາວແລ້ວພີ່ນ້ອງເອີຍ ຢູ່ພີ້ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດເນາະ. ເລີ່ມແລ້ວ ປາຍຝົນຕົ້ນໜາວແລ້ວ. ມຶງຢາກແທງເວີຍ ໄອ້ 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 ໄປ. ນີ້ ຫຍ້າທີ່ປົກກະຕິເຮົາແຕ່ລະປີເຮົາໄດ້ຖາງ ໄດ້ຖາງນະ ປີນີ້ນີ້ ໂອ້ ສຸດຍອດເລີຍ ບໍ່ໄດ້ຖາງເລີຍ. ມີຈັກຕັດຫຍ້າໃຫຍ່ແລ້ວ ເຫັນບໍ່ນີ້ ຈັກຕັດຫຍ້າບັກຫຼາຍ ເປັນອາຫານຊັ້ນດີເລີຍ. ເຮົາກໍຄິດອອກວ່າ ໂອ້ ແທນທີ່ເຮົາຊິຖາງອອກນະ ມັນເສຍດາຍຫຍ້າ ກໍເລີຍວ່າລ້ອມ ນີ້ ລ້ອມແບບນີ້ເນາະ ລ້ອມແລ້ວກໍໃຫ້ມັນກິນ. ໂອ້ ສະດວກເລີຍນີ້ ບໍ່ໄດ້ຖາງຫຍ້າລະ ເຮົາຖາງແຕ່ໂຕຕົ້ນໄມ້ທີ່ມັນບໍ່ກິນ. ໜອງປານີ້ເຮົາລໍຖ້າເກືອບ ໂອ້ ປີສອງປີພຸ້ນ ກວ່າຊິຂຸດໄດ້. ຢູ່ທີ່ຫົວແຫຼະ ບໍ່ມີລົດແມັກໂຄ ຫຍຸ້ງຍາກ ມາແລ້ວກໍເຮັດນີ້ ແລ້ວກໍໂຕກາງດອນນັ້ນນະ ຢູ່ກາງໜອງຫັ້ນມີດອນນັ້ນນະ ເອົາໄວ້ເຮັດຕູບ ບໍ່ເກີດ ຫຍ້າຕຶບໝົດລະ. ໄດ້ອີກປະມານນີ້ ອີກເດືອນໜຶ່ງເດືອນສອງກໍເຫັນດອກນີ້ລະ ດອກງິ້ວ ດອກງິ້ວບານ. ເວລາຜ່ານໄປໄວອີ່ຫຼີ ແຕ່ລະລະດູໝູນວຽນກັບມາກັບມາ ພີ່ນ້ອງເອີຍ ເຮັດຫຍັງບໍ່ທັນ ເຮັດຫຍັງກໍຮີບເຮັດເດີ ເຮັດໄປຖ້າເດ້ ບໍ່ທັນແທ້ໆເດ້ ເວລາຜ່ານໄປໄວອີ່ຫຼີ. ພຸ້ນ ທີ່ເຫັນຂຽວໆນີ້ມັນຫຍ້າງົວເນາະ ປູກຫຍ້າໂລຊີນະ ພຸ້ນ. ນ້ອງຂ້ອຍໄປກິນແລ້ວບໍ່? ນີ້ບັນຍາກາດຢູ່ບ້ານສວນປະມານນີ້ແຕ່ລະມື້. ນ້ຳໄປຕໍ່ມາເນາະ ໄປຕໍ່ມາແຕ່ຫ້ວຍ ແລ້ວກໍເອົາທໍ່ຝັງ ປ່ຽນຖ່າຍນ້ຳແບບວ່າ 24 ຊົ່ວໂມງເລີຍເດີ. ມື້ນີ້ກໍເລີ່ມຍ້າຍແລ້ວ ມື້ກີ້ເຮົາ ດຽວຊິພາໄປເບິ່ງປານິດໜຶ່ງກັນ. ໜອງອັນນີ້ເຮົາປ່ອຍໄປ 3,000 ຕົວນະ ດຽວລຸ້ນນຳກັນວ່າ ເຫຼືອຈາກການກິນຂອງນົກ ກິນຂອງງູແມ່ນຫຍັງນີ້ ຊິເຫຼືອເທົ່າໃດ. ດຽວກະວ່າເຮົາຊິລ້ຽງຈັກ 8-9 ເດືອນເນາະ ພໍໃຫ້ມັນໄດ້ໂຕລະໂລນີ້ພໍດີຄັກ. ນີ້ ອັນນີ້ຄືຕົ້ນໄມ້ພະຍຸງໄຫຫຼາມເດີ ໄມ້ພະຍຸງຫວຽດນາມ ເຮົາປູກໄວ້ເປັນບ່ອນໂຮມ. ນີ້ ໃຫຍ່ໄວ ໃຫຍ່ໄວ ອີກ 2-3 ປີກໍພຸ້ນລະ ສູງສ່ຳນີ້ລະ ສູງສ່ຳຕົ້ນໝາກຫຸ່ງລະ ເອົາໄວ້ເຮັດເປ້ນອນ. ຊິພາທຸກຄົນໄປເບິ່ງປາ ແຍງເຊົ້າແຍງແລງ ພີ່ນ້ອງເອີຍ ເບິ່ງການເຕີບໂຕຂອງມັນ. ເຮັດໄປເຮັດມາ ໃນສິ່ງທີ່ເຮົາລ້ຽງນີ້ ເຮົາບໍ່ຄ່ອຍມັກກິນນະ ເປັນຫຍັງ. ນີ້ຄືຕົ້ນເງາະ ເຮົາລ້ຽງເອງແລ້ວກໍບໍ່ແນ່ໃຈວ່າຊິກິນ ບໍ່ຄ່ອຍແຊບປານໃດ. ບໍ່ແມ່ນວ່າບໍ່ແຊບປາເດ້ ແບບວ່າເປັນຄົນ ອັນໃດທີ່ເຮົາລ້ຽງເອງນີ້ ເປັນຄົນແບບຈັ່ງໃດພຸ້ນນະ ມັນຢູ່ໃນ ມັນຜູກພັນເດ້ ຜູກພັນເນາະ ກໍເລີຍບໍ່ກ້າກິນ. ແຕ່ວ່າປານີ້ໜ້າຈະບໍ່ເປັນຫຍັງແຫຼະ. ດຽວຊິພາເບິ່ງປາ ໄປ ອອກ ອອກ. ຄັນສຳລັບຜູ້ໃດທີ່ຊິລ້ຽງຄວາຍນີ້ ແນະນຳເນາະ ຕ້ອງມີໜອງເດີ. ຄັນບໍ່ມີໜອງນີ້ມັນບໍ່ໄດ້ເດ້. ນີ້ ແຕ່ວ່າບໍ່ແມ່ນໜອງປານີ້ ມັນມີໜອງບວກຕົມຫັ້ນນະ ມັນບໍ່ໃຫຍ່ເດ້ຄວາຍນະ. ໄປ ອອກກ່ອນ ອອກກ່ອນ ໄປ. ແລ້ວຊິພາເຂົາເບິ່ງປາກ່ອນ. ໄປ ອອກໄປ ອອກໄປ ມັນລົງມາກິນນ້ຳ. ດຽວເບິ່ງເດີ ດຽວຊິໃຫ້ທຸກຄົນໄດ້ເບິ່ງກັນ. ໂອ້ ໃຫຍ່ລະນີ້ ໂອ້. ດຽວຊິພາເບິ່ງເດີທຸກຄົນເດີ. ນີ້ສ່ຳຝ່າມືແລ້ວແຫຼະ. ເອົາ ຕົກ ຕົກ ຕົກ. ເຫັນບໍ່ພີ່ນ້ອງ ປາສ່ຳຝ່າມືແລ້ວນີ້. ໂອ້ ກິນໄດ້ແລ້ວ ປີ້ງໄດ້ແລ້ວ. ຊ້ຳຝ່າມື. ໄອ້ຢາ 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 ໂອ້ຍ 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 ໂອ້ຍ. ເລີ່ມໃຫຍ່ແລ້ວ ອີກປະມານ 3 ເດືອນກໍໄດ້ຈັບໄດ້ກິນລະ. ນີ້ແຫຼະທຸກຄົນເອີຍ ວິຖີຊີວິດເນາະ ຢູ່ບ້ານນອກ ແຕ່ລະມື້ກໍປະມານນີ້ ນີ້ ດຽວຕິດຕາມໄປນຳກັນຍາວໆເດີ ວ່າເຮົາຊິໄປຮອດໃສ ຊິເປັນຈັ່ງໃດເນາະ ຊິລົ້ມເຫຼວ ຫຼືວ່າຊິເປັນຈັ່ງໃດຊີວິດເນາະ ລອງຕິດຕາມນຳກັນໄປນຳ ແລ້ວກໍເຕີບໂຕໄປນຳກັນ ລໍໃຫ້ອັນນ້ອງຂອງຂວັນໃຫຍ່ແລ້ວ ຊິພາໄປຫຼິ້ນຫາ FC ເນາະ ພີ່ນ້ອງຝັ່ງໄທ. ສາວຄູເພິ່ນຈົ່ມວ່າຢາກໄປ ຢາກໄປ ຄືຕັ້ງແຕ່ໂຄວິດມາຮອບແລກແລ້ວບໍ່ໄດ້ໄປເລີຍເນາະ ໄປຄັ້ງລ່າສຸດເນາະ ຄັ້ງສຸດທ້າຍກໍຄືຕອນປະມານຊ່ວງເດືອນ 3 ຂອງ 2019 ໂອ້ຍ 2019 2020 ເນາະ ເດືອນ 3 2020 ນີ້ມີນາເນາະ ແລ້ວກໍບໍ່ໄດ້ໄປເລີຍ. ເນື່ອງຈາກວ່າພາລະຫຼາຍໆຢ່າງກໍບໍ່ໄດ້ໄປ. ໂອເຄທຸກຄົນ ໄວ້ເຈີກັນໃນຄລິບໜ້າ. ສະບາຍດີ ຊິໄດ້ໄປເກືອອາຫານປາ. ເມື່ອກີ້ທົດລອງຈັບໃຫ້ FC ເບິ່ງກັນຊື່ໆ ເລີ່ມໄດ້ກິນແລ້ວເດ້.